ບາຍດີພີ່ນ້ອງ ມື້ນີ້ເຮົາກະມາຮອດປາກຊ່ອງເນາະ ບ່າວຂາວພອນ ຮອດປາກຊ່ອງແລ້ວບັດນີ້ ໄປເບິ່ງແຄມນີ້ ປາກຊ່ອງ ມີແຄມຫຍັງແດ່ເນາະ ມີແຄມໃໝ່ເນາະນີ້ເນາະ. ຕອນນີ້ກະຄົນໄປເຮັດວຽກເບິດແລ້ວເນາະ ຕອນແລງເພິ່ນຊິໄດ້ຊິເຫັນກັນຄຶມໆ. ນີ້ແຄມໜຶ່ງເນາະ ນີ້ກະແມ່ນອີກໂຊນໜຶ່ງ ທີ່ວ່າຄົນກະໄປທຳງານເບິດແລ້ວ. ນີ້ເປັນເດີ່ນເຕະຕໍ້ ພຸ້ນແມ່ນສວນກາເຟ ແມ່ໃສເນາະ. ອັນນີ້ກະມາຮອດແຄມພໍດີເນາະ ສະແປງນ້ອຍ. ກິນຫຍັງວະ? ກິນຫຍັງຫັ້ນ ຫື? ຫ້ອງບ່າວຂາວກະຢູ່ນີ້ເນາະ ລອງຊິພາໄປເບິ່ງຫ້ອງບ່າວຂາວ. ຫ້ອງບ່າວຂາວກະຢູ່ນີ້ ອັນລົດບ່າວຂາວເນາະ ລົດບ່າວຂາວ ຫ້ອງບ່າວຂາວຢູ່ນີ້ເນາະ. ທຳມະຊາດປາກຊ່ອງພີ່ນ້ອງກະແບບນີ້ເດີເນາະ ອາກາດກະເຢັນ. ອັນນີ້ກະອີກໂຊນໜຶ່ງເນາະ ມາຮອດຫ້ອງບ່າວຂາວເນາະ ນີ້ກະແມ່ນຫ້ອງບ່າວຂາວນະ ຫ້ອງບ່າວຂາວເປັນແບບນີ້ເນາະ ໄຟກະມີແລ້ວ ໄຟໃຕ້ຫ້ອງນີ້. ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ ຈັ່ງໃດກະຝາກຕິດຕາມ ກົດໄລກົດແຊແດ່ເດີພີ່ນ້ອງ.